ສະບາຍດີ, ຂ້າພະເຈົ້າ ສິດກ້ອຍ ລາວແອັກຊັນ. ກ່ຽວເປັນເຄື່ອງມືຊະນິດໜຶ່ງຂອງຊາວກະເສດ ຫຼືວ່າຊາວໄຮ່ຊາວນາ ຊາວຮົ້ວຊາວສວນ ບ້ານເຮົານີ້ລະ ນິຍົມກັນໃຊ້ຫຼາຍກັນທົ່ວໂລກ. ລັກສະນະແມ່ນແຕກຕ່າງກັນໄປຕາມແຕ່ລະທ້ອງຖິ່ນ, ຊື່ກະແຕກຕ່າງກັນໄປ, ພາກເໜືອຈົນຮອດພາກໃຕ້ມັນກະເອີ້ນຕ່າງກັນນະ. ຜົນປະໂຫຍດຫຼັກໆແມ່ນໃຊ້ກ່ຽວເຂົ້າ, ກ່ຽວຫຍ້າ, ບໍ່ເໝາະສົມສຳລັບການຕັດ ຫຼືວ່າຟັນໄມ້. ກ່ຽວເຫຼັ້ມໜຶ່ງມີອົງປະກອບດ້ວຍສອງສ່ວນນະ. ສ່ວນທີໜຶ່ງເອີ້ນວ່າດ້າມຈັບ, ເຊິ່ງວ່າເຮັດດ້ວຍໄມ້ ຫຼືເຮັດດ້ວຍເຫຼັກ. ສ່ວນທີສອງ ຄົມ. ຄົມນີ້ມີຢູ່ສອງແບບ ຄືແບບລຽບ ຄ້າຍຄືມີດ, ແບບທີສອງຄືເປັນແຂ້ວເຟືອງ ຫຼືວ່າແຂ້ວເລື່ອຍ. ກ່ຽວນອກຈາກໃຊ້ສຳລັບການກະເສດແລ້ວ ກໍຍັງສາມາດໃຊ້ໃນການຕໍ່ສູ້ປ້ອງກັນຕົວ. ເຊິ່ງວ່າກ່ຽວເຫຼັ້ມນີ້ຢູ່ໃນມືຂ້າພະເຈົ້າແລ້ວ, ຂ້າພະເຈົ້າຈະສາທິດວິທີນຳໃຊ້ປ້ອງກັນຕົວ ວ່າຊິເປັນແບບໃດ. ເຮົາໄປເບິ່ງກັນເລີຍ.